ສະບາຍດີເນາະເຈົ້າເນາະ, ຄລິບນີ້ເຮົາກໍຈະມາສ່ອງກະເພາະລຳໄສ້ເນາະ. ເຫັນໄດ້ວ່າກະເພາະລຳໄສ້ຂອງອັນຜູ້ນີ້ເນາະ ເຫັນໄດ້ວ່າມີການອັກເສບຫຼາຍເນາະ. ກະເພາະເນື້ອຂອງລາວແມ່ນຈະອັກເສບໄປໝົດເນາະ ຕັ້ງແຕ່ຕອນຕົ້ນຮອດປາຍເນາະ. ໂອເຄ. ກະເພາະອັກເສບ ລາງຄົນທີ່ມັກກິນເຫຼົ້າກິນເບຍເນາະ ຈະເຫັນຢ່າງຊັດເຈນເນາະ ຈະເປື່ອຍອອກ ເຮັດຄໍໂລ່ງໆໄວ້ ຢາຊອງ ໂປ່ງເນາະ. ການນີ້ ອັນຄົນນີ້ອັນຕະລາຍຫຼາຍເນາະ. ເຕືອນເລີຍເນາະ ສຳລັບຄົນທີ່ມັກກິນເຜັດເນາະ ເປັນກະເພາະກໍຈະເປັນແບບນີ້ເລີຍລະເນາະ ເປັນຂຸມເລີຍ ອັນຕະລາຍຫຼາຍເດີ. ຊຸມທີ່ວ່າມັກກິນເຜັດເນາະ ກິນເຂົ້າບໍ່ຕົງເວລາເນາະ ກະເພາະຂອງທ່ານກໍຈະປະມານແບບນີ້ເນາະ. ຄົນໄຂ້ເຄສນີ້ເພິ່ນໄດ້ວ່າກິນເຂົ້າບໍ່ຕົງເວລາ ແລ້ວມັກກິນເຫຼົ້າກິນເບຍເນາະເຈົ້າເນາະ ມັກກິນເຫຼົ້າກິນເບຍຫຼາຍວ່າຊັ້ນ ກິນເຂົ້າບໍ່ຕົງເວລານຳເດີ.